ໃສ? ມາ ບໍ່ມາ. ມື້ອື່ນຄັນຊິມາ. ໃສນະ ບໍ່ມາບໍ່ນະ? ຄືເກົ່າ. ເອົ້າ ອີບາບແຕ່ເຖົ້າແກ່ໄປນຳນີ້ແຫຼະ ໄປຕະຫຼອດນີ້ເນາະ ອ້າຍເນາະ. ສະບາຍດີເດີອ້າຍເດີ. ໂດຍ ມາລູກຫຼານ 2 ລ້ານກັບ 5 ແສນເດີລູກເດີ. ອັນນີ້ 5 ແສນນີ້ນະ ດຽວ ລຸງນີ້ກະຕະຫຼົກແລ້ວເນາະ ລຸງນີ້ເນາະ ຈັກເອົາຊິເອົາແນວໃດເນາະ. ອ່ະ ມີແຕ່ວ່າຝາກໃຫ້ອີ່ຫຼ້າ ຂອບບຸນຂອບຄຸນທາງຜູ້ລຸງໃຫຍ່ໃຈດີເພິ່ນ ເພິ່ນເອົາເງິນການສຶກສາມາໃຫ້ເນາະ. ຄົນດຽວກັນແຫຼະກັບຊື້ໂທລະສັບໃຫ້ແຕງກິນ ກັບມັນວ່າເອົາເງິນໃຫ້ທາງນ້ອງໃຈດີມື້ວານນີ້ ແລ້ວກໍໃຫ້ອີ່ຫຼ້ານຳ ຊ່ອຍເຮັດຄອກໝູຄອກຫຍັງໃຫ້ພວກນີ້ຫັ້ນແຫຼະ. ທາງລຸງເພິ່ນຢາກໃຫ້ເກັບໄວ້ເປັນສ່ວນໂຕ ເກັບໄວ້ໄປຊື້ນ້ຳມົກນ້ຳມັນ ຊື້ແນວຢູ່ແນວກິນໃນໂຮງຮຽນນະລູກເດີ. ອັນນີ້ເພິ່ນບໍ່ໄດ້ໃຫ້ໄປຊື້ແນວອື່ນ ຮຽນພໍໄດ້ໄປຊ້ອມປາກໝູ່ເນາະ ລູກຫຼານເນາະ. ອ່ະ ມີແຕ່ວ່າຂອບຄຸນຂອບຄຸນທາງພໍ່ລຸງເພິ່ນກ່ອນລູກຫຼານເນາະ. ທີ່ສົ່ງເງິນການສຶກສາມາໃຫ້ລູກຫຼານ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າມີ ຄວາມໄຂ້ຢ່າມີ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຢູ່ດີມີແຮງ ຂໍໃຫ້ຄອບຄົວມີແຕ່ຄວາມສຸກຄວາມຈະເລີນ ນອນຫຼັບຂໍໃຫ້ໄດ້ເງິນໝື່ນລ້ານ. ເອົາ ລຸງກໍຂໍອະນຸຍາດເປັນຕົວແທນ ຂອບຄຸນຂອບຄຸນ. ໂອ້ ໂອ້ ໜັກ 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 ລູກຫຼານ ໜັກ ໜັກ. ເອົ້າ ເຮີ້ຍ ເຈົ້າຂອງຄອກມັນຄືບໍ່ຂົນຊ່ອຍກັນແທ້ບໍ່? ຮະ? ອ້າວ ຂ້ອຍຂົນແຕ່ເຊົ້າຈົນເມື່ອຍແລ້ວ. ຂົນແຕ່ເຊົ້ານີ້? ເອີ ໂດຍ ໂດຍ. ມາເຮັດແຕ່ເຊົ້າບໍ່ນະ? ໂດຍ ເອົາລະ ໂດຍ ເອົ້າ ສະບາຍດີປ້າລຸງກ່ອນລູກຫຼ້າ. ສະບາຍດີ. ໂດຍ ສະບາຍດີເດີພີ່ນ້ອງເດີ ເວົ້າດັງເອົາເດີ ບໍ່ມີໄມເດີ ໄມບໍ່ມີເດ້ ໄມມັນສຽບບໍ່ໄດ້ເດ້ນະ ໄມມັນວ່າ ໄອ້ ມັນປຽກນະ ຈັ່ງສຽບແລ້ວມັນຮູ້ສຶກວ່າໄມມັນບໍ່ເຂົ້າ. ໃຜຊິມາເຮັດນີ້ເຮີ້ຍ ບໍ່ມີ ໄດ້ຫຍັງສ້າງຫັ້ນນະ? ພໍ່ລຸງຕາ. ຮະ? ມື້ອື່ນໄດ້ລະ ຊ່າງບ້ານລາວ. ພໍ່ລຸງຕາບໍ່? ໂດຍ ເອົາຊ່າງມັນກໍລັບໃນນີ້ເນາະ. ໂດຍ ເອີ ໂດຍ ໂດຍ ເອົາ ເອົາ ຂົນໂນດ ຂົນໂນດ ຊິມີລາງວັນໃຫ້ຢູ່ເດ້ ລ້ຽງເອີຍ. ແມ່ນ ລຸງມີລາງວັນມາໃຫ້ອີ່ຫຼ້າ. ມື້ໃດໄປສອບນະ? ວັນທີ 26 ນີ້. ວັນທີ 26 ຊິຮອດນີ້ບໍ? ເອີ ໂດຍ ໂດຍ ປາໂທ້ ພີ່ນ້ອງເອີຍ ຝົນຕົກມາມັນຊິບໍ່ໄຫຼລົງນີ້ເບິດບໍ່? ກໍມີນ້ຳນີ້ນະ ບໍ່? ທາງນ້ຳຜ່ານບໍ່ນີ້ນະ? ຜ່ານ ເຂົາມາກໍ່ແລ້ວ. ແຕ່ວ່າກໍ່ມານີ້ເນາະ ເທຄານໄດ້ ເພາະວ່າເຫຼັກຫຼາຄາຫຸ່ນເອົາມາເບິດແລ້ວ. ມີລາງວັນມາໃຫ້. ໂດຍ. ເອົາຢູ່ບໍ່? ເອົາ. ກິນຫຍັງເຂົ້າທ່ຽງນະລູກ? ຍັງບໍ່ທັນກິນ. ຍັງບໍ່ທັນກິນ. ກິນເຂົ້າເຊົ້າ. ເຈົ້ານຳມາກິນເຂົ້າເຊົ້າ. ໂອ້ ບໍ່ໄດ້ພໍ້ກັນຫຼາຍມື້ ຈ່ອຍໆລົງພີ່ນ້ອງເອີຍ. ໄປເຮັດຫຍັງນາງຄືຈ່ອຍລົງບໍ່ໄດ້? ບໍ່ໄດ້ເຮັດຫຍັງ. ວານນີ້ຂ້ອຍກໍບໍ່ໄດ້ກິນເຂົ້າ. ມື້ວານນີ້ບໍ່ໄດ້ກິນເຂົ້າ? ເອົາ ໄປເຮັດຫຍັງຄືບໍ່ກິນເຂົ້າ? ໂຕຄືບໍ່ກິນຊະເຂົ້າ? ເອີ ເນາະ ມາພີ້ໆ ມານັ່ງພີ້ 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 ພີ້ ທາງນີ້ມັນແຈ້ງແດ່ໜ້ອຍໜຶ່ງນີ້ ເອົາ ມານັ່ງພີ້. ເອີ ທາງນັ້ນມັນມືດເດ້ນາງ ມັນຢາກມືດໆແດ່ໜ້ອຍໜຶ່ງທາງນັ້ນນະ. ໂດຍ. ນັ່ງໄດ້ນະ ໂອ້ຍ ບໍ່ລຽງ ຄິດວ່າຊິຜ່ານຢູ່ບໍ່ລູກຫຼານ ສອບນະ? ຜ່ານບໍ່? ເຈົ້າຜ່ານບໍ່ເຈົ້ານະ? ຜ່ານ. ແຕ່ຈິງນີ້ ອັນໃຈດີເດ້ ບໍ່ຮູ້ ໃຈດີບໍ່ຮູ້ ບໍ່ຮູ້ເຮັດ ອັນຂະມັງນີ້ມັນໃຈດີຜູ້ດຽວແຫຼະພີ່ນ້ອງເອີຍ. ໃຈດີລາວບໍ່ຄ່ອຍເກັ່ງປານໃດ ໄປວ່າແກງຂຽວຫວານມື້ວານນີ້ລາວອຸກໃຈຢູ່ ລາວຢ້ານວ່າສອບບໍ່ຜ່ານ ຈົ່ມແລ້ວຈົ່ມອີກຢູ່ ໃຫ້ລຸງສອນໜັງສືໃຫ້ ລຸງກໍບອກ ໂອ້ຍ ສອນຄືເກົ່າແລ້ວ ເວລາເຮົາສອນໄປນີ້ກໍ ໂຕໄປເສັງມັນກໍຄົນລະຢ່າງກັນກັບໂຕທີ່ເຮົາສອນ ມັນກໍບໍ່ໄດ້ຄືເກົ່າ. ນັ່ງບໍ່ ເຮົາຊິນັ່ງພີ້ເນາະ. ມື້ອື່ນບໍ່ເພິ່ນຊິມາເຮັດນີ້ນະ? ໂດຍ. ມື້ນີ້ເພິ່ນໄປໃສມື້ນີ້ນະ? ມື້ນີ້ພໍ່ລຸງຕາຂາໄປເວົ້າຄວາມແມ່ໄກ່ເດ້ ໄປເອົາແມ່ໄກ່. ຍັງບໍ່ແລ້ວຢູ່ບໍ່ ພໍ່ໄກ່ກັບແມ່ໄກ່ດຽວນີ້? ຍັງບໍ່ແລ້ວ. ອ້າວ ກຳມັງເດ້ເຮີ້ຍ. ລາວບໍ່ຢາກມາຊະແມ່ໄກ່ ຫຼືວ່າແນວໃດນາງນະ? ກໍຢາກມາຢູ່ ຕາມເບິ່ງເຂົາເວົ້ານະ. ຖອດອອກໃນຄວາມໝວກນະເນາະ ປ້າລຸງເຫັນໜ້າບໍ່ເຫັນຊັ້ນໜ້າ ເອີ ເນາະ ຄືດັ່ງກົ້ມໜ້າກົ້ມຕາແທ້ ເປັນຈັ່ງໃດເຮີ? ຄືຈ່ອຍໆລົງໜ້ອຍ. ຈ່ອຍຄືເກົ່າ. ຈ່ອຍລົງເລີຍແທ້ ພີ່ນ້ອງວ່າຈ່ອຍບໍ່ພີ່ນ້ອງເນາະ? ບໍ່ໄດ້ເຫັນຫຼາຍມື້ ເຮັດວຽກໜັກບໍ່ຈັກນີ້ບໍ່? ຫື? ເຮັດວຽກໜັກບໍ່? ພັກສອງສາມມື້ນີ້. ເອີ ໂອ້ ບໍ່ນາ ໄດ້ຫຍ້າຈະຂຶ້ນຫຼາຍທາງນີ້. ຫຍ້າຂຶ້ນຫຼາຍ. ຍັງບໍ່ທັນກິນເຂົ້າຊ້ຳບໍ່? ເປັນຫຍັງບໍ່ກິນເຂົ້າ? ບໍ່ເປັນຫຍັງ ມີຂອງກິນ. ມັນບໍ່ມີຂອງກິນ. ຂຳມັງເດ້ເຮີ້ຍ ເຕັງເນາະ ເວົ້າວ່າບໍ່ມີຂອງກິນ ຜົມວ່າ ລາວກໍບໍ່ໄປຊື້ມາໃຫ້ຕູ້ພໍ່ຕູ້ແມ່ລາວກິນແດ່. ປໍ ຕູ້ແມ່ລາວໄປເສຍຫຍ້າ ມີດຖືກຂາລາວບໍ່ນະ? ນີ້ໄດ ຊ່ຳນີ້ ລົກ ລົກຊ່ຳນີ້. ໂອ້ຍ ລາວໄປເສຍຢູ່ໃສຫຍ້ານະ ບໍ່ລະ? ລາວໄປເສຍບ່ອນເຂົາໄຖບໍ່? ເສຍຫຍ້າ ຫຼືວ່າໄປໄຮ່? ເສຍຫຍ້າ. ເສຍຫຍ້າຢູ່ໃສ? ບັດປວງ ຫຼືບັດຕີ ກໍເປັນ ຄັນລາວຖືກບາດ ມື້ຕອນນັ້ນນະ ໂອ້ ລາວຈົນສະຫຼົບ. ແມ່ເຖົ້ານະ? ແມ່ນ ບາດໜ້ອຍດຽວນີ້ ບາດຊ່ຳນີ້ກໍສະຫຼົບນີ້ ຖືກມິດແທ້. ບໍ່ມີກໍຄືກັນ ເຫັນບາດຂ້ອຍມັນສະຫຼົບເລີຍ ເຫັນບໍ່ ມື້ນັ້ນລາວຫຼັບຕາ. ຢ້ານຊະເບາະ. ຂະໜາດລາວຂັບລົດ ເຫັນບໍ່ ລາວຖືກກ້ວຍ ລາວໃສ່ລອງເທົ້ານະ ບໍ່ ລາວວ່າລອກໝົດ ຖະລອກໝົດນີ້ ແທ້ຈິງບໍ່ຖະລອກ ບັດເປີດແລ້ວລາວໄຫ້ ລາວວ່າລອກໝົດ ຖະລອກໝົດ. ເອີ ອັນນີ້ອອກເບິດວ່າຕິ? ແມ່ນ ລາວວ່າຕີນຂ້ອຍຖະລອກ. ອ້າວ ມັນລົ້ມແລ້ວກໍຄືວ່າໄວແທ້ ມັນເປັນບວມ. ລາວໄຫ້ ເພາະວ່າເປີດລອງເບິ່ງ ເປີດແລ້ວກໍຍັງໄຫ້ ລາວວ່າ ໂອ້ ຂ້ອຍບໍ່ຢ້ານ. ຍັງແກ່ກ້ວຍຊະບໍ່ນະ? ແກ່ກ້ວຍ ຍັງແກ່ປີແຕ່ພຸ້ນ ແກ່ປີ ແກ່ພູ ພູຢູ່ເທິງ ມັນລົ້ມ ລົ້ມຢູ່ນີ້. ໄປແກ່ປີມາຂາຍ. ໂດຍ. ເນາະ ຄອກໝູນີ້ເປັນມື້ອື່ນ ພີ່ນ້ອງເອີຍ ເພິ່ນຊິລົງມາມືເຮັດ ມີແຕ່ວ່າທັງນີ້ທັງນັ້ນກະເງິນນະມັນເຫຼືອຢູ່ 8 ລ້ານກັບອັນນີ້ໜ້ອຍໆນີ້ແຫຼະ ຄ່າຈ້າງພໍ່ນ້ອງດຽງມາເຮັດ ອັນວ່າກໍ່ເທຄົງເທຄານນີ້ກະ 5 ລ້ານ ກະຍັງຊິເຫຼືອເງິນຢູ່ປະມານ 2 ລ້ານ ບໍ່ແມ່ນ 3 ລ້ານໜ້ອຍໆເນາະ. ແຕ່ວ່າຄັນມັນບໍ່ພຽງບໍ່ພໍນີ້ແຫຼະ ກະແຈ້ງອ້າຍລາວໄປເທື່ອໜຶ່ງ ເປັນນາງເອກລ້ຽງໝູວ່າເທື່ອນີ້ນະເນາະ. ເອົາແທ້ລະ ເປັນກະເປັນແລ້ວ ເຮັດແລ້ວໃຫ້ມັນເປັນ ຄົນລ້ຽງໝູໄຄກວ່າບໍ່ມີແນວລ້ຽງໜ້ອຍໆ ເຊື່ອບໍ່? ເອົາແທ້ເດ້ ເຮົາລ້ຽງໝູລ້ຽງນັ້ນລ້ຽງນີ້ນຳ ຊື້ ນີ້ຍາມນີ້ມັນເບິດໄກ່ ໄກ່ມັນເບິດຕາຍຫ່າແຫຼະ. ພໍອັນວ່າ ແຕ່ຈິງຊື້ມາ ສົມມຸດມີເງິນຊື້ໄກ່ມາລ້ຽງນະ ເອົາໄກ່ແບບວ່າ ເອົາໄກ່ພັນ ເອົາໄກ່ຜູ້ໂຕໜຶ່ງ ເອົາໄກ່ແມ່ຈັກ 10 ໂຕຊັ້ນນະ. ຄັນປ່ອຍນີ້ຄົນລັກບໍ່ເຮີ້ຍ ໄກ່ບໍ່? ເຂົາບໍ່ໄດ້ລັກ. ບໍ່ລັກບໍ່? ສ່ວນຫຼາຍມັນອອກທາງນະ ລົດຢຽບ ແລ້ວກະມັນເປັນຜາກນີ້ເນາະ. ເອີ ບໍ່ ຄັນວ່ານັ້ນເຮົາເຮັດຄອກໄກ່ຕໍ່ມາຄອກໝູນີ້ເລີຍນະ ມັນກະຊິງ່າຍຂຶ້ນເນາະ. ໂດຍ. ໝາກມ່ວງຍັງບໍ່ທັນສຸກບໍ່ນາງ ມ່ວງໄຂ່? ຍັງ. ເອີ ງາມອີ່ຫຼີເດ້ພີ່ນ້ອງ ດີ. ມື້ອື່ນເພິ່ນມາເຮັດວ່າຊັ້ນ ມື້ນີ້ເພິ່ນພາ ປີກາຍນີ້ດົກສາມກົກນີ້ ແມ່ນບໍ່? ໝາຍຄວາມວ່າປີກາຍນີ້ແຮ່ງເປັນຫຼາຍກວ່ານີ້ເນາະ. ໂດຍ. ພໍ່ໄກ່ໄປຮັບແມ່ໄກ່ມື້ນີ້ພີ່ນ້ອງເອີຍເນາະ. ເພິ່ນໄດ້ເສຍເງິນບໍ່ນະ? ເພິ່ນຖືຈັກແລ້ວ. ຮະ? ຖືເງິນ 2 ລ້ານ. ເງິນ 2 ລ້ານກັບຫຍັງ? ໝູໂຕໜຶ່ງ. ເງິນ 2 ລ້ານກັບໝູໂຕໜຶ່ງ. ບໍ່ມີໝູ. ມັນໃຊ່ຈັກ ເກະໝູ ໝູດ້ວຍ. ເປັນຫຍັງວະ? ໂອ້ຍ ແຮ່ງທຸກ ແຮ່ງ ຕອນນັ້ນກໍຄືກັນ ແຮ່ງທຸກແຮ່ງຍາກເທົ່າໃດບັດນີ້ ແຮ່ງອັນວ່າ ນີ້ເນາະ. ຕອນນັ້ນກໍຄືກັນເນາະ ໄດ້ເງິນ 20,000 ນີ້ດູ. ມັນທຸກເທົ່າໃດກໍຍັງ ພໍ່ກັບແມ່ຂ້ອຍຕອນນັ້ນກໍຄືກັນ. ຮະ? ພໍ່ກັບແມ່ເກົ່າ ແມ່ນັ້ນ ແມ່ ບໍ່ແມ່ນແມ່ຂ້ອຍແທ້ໆ ຜູ້ລະເອົາຜູ້ທີສອງຫັ້ນ ໂອ້ ຢາກໄດ້ໝູໂຕໜຶ່ງ ເງິນ 2 ລ້ານ. ໂອ້ ເງິນ 2 ລ້ານ. ແຕ່ພໍ່ກໍປະເລີຍ ບໍ່ມີເງິນ. ບໍ່ໄດ້ຜິດຫຍັງເດ້ ເຮັດວຽກກໍເຮັດຜູ້ດຽວ. ບໍ່ແມ່ນ ເລື່ອງເງິນຫັ້ນມັນກໍບໍ່ໄດ້ຍາກ ຖ້າເຮົາຜິດເນາະລູກ. ໂດຍ. ນີ້ເຮົາບໍ່ໄດ້ຜິດ ຄືແມ່ນ້ອງລ້ຽງຫັ້ນ ພໍ່ນ້ອງລ້ຽງຄິດໄປຄິດມາ ບໍ່ໄດ້ຜິດຫຍັງ. ໂດຍ. ຄືພໍ່ໄກ່ລາວກໍຊິໄດ້ຜິດຫຍັງ ພໍ່ໄກ່ກໍໄດ້ ບໍ່ເຖິງກໍໄດ້ເນາະ. ໝູ່ຢາກເມືອ ໝູ່ບໍ່ພໍໃຈ ໝູ່ກໍເມືອຊື່ ອີຫຍັງບໍ່ເຂົ້າໃຈ. ຄົນທາງນີ້ຄືເປັນແບບນີ້ແທ້ບໍ່? ບໍ່ແມ່ນວ່າຕັ້ງເວົ້າ ເຮັດວຽກຫຍັງໝົດເດ້ ເມຍພໍ່ຂ້ອຍກໍຄືກັນຜູ້ນັ້ນ. ບໍ່ແມ່ນລຸງຕັ້ງເວົ້າກັບເມຍ ເວລາຜິດກັນກັບຜົວນີ້ ຫອບລູກມາເຮືອນກັນຫຼັງໂລດ. ເຮົາບໍ່ແປກ ເຮົາວ່າໄດ໋ ເປັນແນວໃດ? ຢູ່ບ້ານເຮົາວ່າຕ້ອງເອົາຜູ້ເຖົ້າຜູ້ແກ່ມາເວົ້າກັນກ່ອນໄດ໋ ເພິ່ນສົມມຸດເມືອນີ້ ເພິ່ນກໍຕ້ອງຕາມມາເວົ້າກັນກ່ອນ. ອັນນີ້ຍັງບໍ່ພໍໃຈ ຈັກຜິດຈັກຮ້າຍເລື່ອງຫຍັງ ບໍ່ພໍໃຈຜົວ ເອົາລູກເມືອບ້ານ ເມືອແລ້ວກໍຕາມມາກໍບໍ່ມາອີກ ບາດນີ້ຕ້ອງເສຍໝູເສຍໄກ່ອີກ. ໂອ້ຍ ປວດຫົວນຳເດ້. ຄືພໍ່ໄກ່ເສຍມື້ນັ້ນ ລາວກໍຈົນໄຫ້ ພີ່ນ້ອງເອີຍ ຕາພັງຍາວໆ ພໍ່ໄກ່ນະ. ບໍ່ໄດ້ຄິດເລີຍວ່າ ອັນ ພໍ່ໄກ່ລາວຊິໄຫ້ມື້ນັ້ນນະ. ໄປຕາມເມຍນ້ອຍໃຈລາວວ່າ ມັນບໍ່ໄດ້ຜິດໄດ້ນີ້ຫຍັງກັນ ເມຍບໍ່ມານຳ. ລູກລາວຢາກມາຢູ່ບໍ່? ລູກຢາກມາ ລູກລາວຕິດເຫຼົ້າ. ບໍ່ໄດ້ຕິດເດ້ນຳແມ່ ລາວບໍ່ຢາກຢູ່ນຳແມ່. ຄັນວ່າໄປບ້ານຕານາງ ກໍບໍ່ຢາກໄປຊ້ຳລູກ. ຢ້ານແມ່ຢູ່ເລີຍ. ເອົາໄປຢູ່ສອງສາມເທື່ອແລ້ວເດ້. ບັດນີ້ລູກກໍເລີຍບໍ່ຢາກໄປ. ໄກ່ບໍ່ຢາກໄປບັດນີ້ໄກ່. ໄກ່ບໍ່ຢາກໄປ. ຄັນໄດ້ຍິນແມ່ວ່າ ຂ້ອຍຊິໄປຕານາງ ລາວບໍ່ຢາກໄປເລີຍ. ແມ່ລາວວ່າໄປບ້ານດົງ ລາວໄປ. ລູກກໍບໍ່ຢາກເຂົ້າໄປຢູ່ໃນພຸ້ນເນາະ. ຢູ່ນີ້ນະກິນແຕ່ວ່າຂະໜົມ ຢູ່ພຸ້ນນະບໍ່ມີຮອດຂະໜົມກິນ. ຢູ່ນີ້ນະຫວຽດມາຂາຍ ຢູ່ພຸ້ນຫວຽດມາຂາຍ. ໂອ້ຍ ເອົາທາງ ຍັງບໍ່ທັນກິນເຂົ້າຕິນາງ ອ້າຍຊື້ປານິນມາຢູ່ ກິນບໍ່? ກິນ. ກໍນຶກວ່າຊິບໍ່ກິນບໍ່ຫຍັງ ບໍ່ແມ່ນນະ ກິນ. ໂອ້ ໄປໆໆ ຂຶ້ນໄປເຮືອນ ໄປໆ ອັນວ່າເອົາຂອງຂວັນໃຫ້ລ້ຽງກ່ອນເນາະ ລ້ຽງເນາະ. ໄປ ຂຶ້ນເຮືອນໄປລູກຫຼານ ໄປເນາະ. ໂອ້ຍ ພີ່ນ້ອງເອີຍເນາະ ພໍ່ໄກ່ກັບແມ່ໄກ່ກໍໄປກໍເຢັນສະບາຍເດ້ພີ່ນ້ອງເອີຍ. ແຕ່ເກົ່ານັ້ນ ໄດ້ຍິນສຽງພໍ່ໄກ່ ໄດ້ຍິນສຽງແມ່ໄກ່ນັ້ນ ອຸ່ນໃຈຢູ່ເດ້ ເວລານີ້ກໍໄດ້. ອັນນີ້ລາວບໍ່ຢູ່ ມິດຈີລີເນາະ. ເອົາແມ່ໃນຕະກ້າໜ້ອຍ ອັນວ່ານ້ຳນຳ ນ້ຳນີ້. ເອົາ ສະບາຍດີເດີ ເດີ ສະບາຍດີເດີ ຕຸພໍ່ຕຸແມ່. ຊື້ປີ້ງປານິນມາຝາກ ກິນແລ້ວເຂົ້ານະ. ມາໃສ ໃສດີເຈົ້ານະ? ມາແຕ່ໃສ? ມາແຕ່ໂຮງງານ. ໄລ່ເມັດໝາກມ່ວງແຫ່ນງ່ວຍໆຢູ່ ເມຍຍິ້ມເປີຍໆຢູ່. ມາເດີ ສະບາຍດີເດີເດີ. ໂດຍ ສະບາຍກໍບໍ່ສະບາຍ. ເປັນຈັ່ງໃດຄືວ່າສະບາຍບໍ່ສະບາຍ? ສະບາຍຢູ່ພາຍໃນລະ. ບໍ່ສະບາຍຢູ່ທາງພາຍໃນຈິດໃຈ. ຈິດໃຈ ບໍ່ມ່ວນບໍ່? ມ່ວນ. ບໍ່ມ່ວນກໍຫາເພງມາເປີດ. ເອົ້າ ໂດຍ ຊິຍາກຫຍັງ ບໍ່ມ່ວນກໍຫາເພງມາເປີດເຕັ້ນ. ພໍ່ຕູ້ກໍແມ່ຕູ້ເຕັ້ນບາດທີນີ້. ນ້ອງບໍ່ເຫັນສອງມື້ສາມມື້ ເຮົາກໍຖາມໂທດພໍ່ແມ່ ບໍ່ເຫັນຄືກັນ. ເຂົາວ່າ ບໍ່ເຮີມມາບໍ່ ລະວ່າບໍ່ເຫັນ ມາຢູ່ລະເມືອລະ ບໍ່ ເຂົາວ່າຄືແຕ່ເກົ່າຄືລະຢູ່ນີ້ມ່ວນ ແຕ່ຕະຫຼົກແລ້ວ. ນ້ອງມາແລ້ວ. ມາ ມື້ນັ້ນກໍມາ ມື້ວານນີ້ກໍມາແລ້ວ ເຮົາກໍໄປ ອັນນີ້ ອັນມາມອບເງິນໃຫ້ທັງຫຼານມື້ວານນີ້ ນ້ອງໃຈດີ ພໍໄດ້ຊື້ຂະໜົມກິນ. ແມ່ນຫຍັງ? ໂອ້ຍ ເຂົາຈົ່ງໃຫ້ພໍ່ກິນ ແຕ່ພໍ່ບໍ່ໄດ້ກິນ. ເຮົາກິນແລ້ວ ເຮົາກິນແລ້ວກໍມາ ກໍເລີຍຊື້ປີ້ງປາມາຝາກ. ເອົາ ກໍກິນແລ້ວກໍເພິ່ນກໍກິນຢູ່ນີ້ ຫຼືວ່າເພິ່ນມານີ້. ແມ່ໄປແມ່ ແມ່ນັ່ງແມ່ ກິນເຂົ້າໄປ ລ້າງມືກິນເຂົ້າໄປ. ໂດຍ. ໂດຍ ເອົາ ກ່ອນກິນເຂົ້າກໍບໍ່ມີຫຍັງຫຼາຍດອກພີ່ນ້ອງເອີຍເນາະ ພໍດີວ່າທາງອ້າຍລາວຝາກເງິນມາໃຫ້ທຶນການສຶກສາຫຼານກັບນ້ອງໃຈດີຄົນລະເຄິ່ງ ອັນນ້ອງແຕງກິງໄດ້ແລ້ວລາວມື້ນັ້ນ ເພາະວ່າຊື້ໂທລະສັບໃຫ້ເຄື່ອງໜຶ່ງ ແລ້ວກໍເຫຼືອເງິນອີກ 2 ລ້ານ 2 ລ້ານ 7 2 ລ້ານ 8 ພຸ້ນ ເພິ່ນກໍເລີຍຍັງເຫຼືອແຕ່ນ້ອງລ້ຽງກັບໃຈດີ ຍັງບໍ່ທັນໄດ້ໄດ້ເນາະພີ່ນ້ອງເນາະ. ຕົງມີຕົວໄດ້ຫຍັງນາງ? ທຶນການສຶກສາຕົວໄດ້ຫຍັງ? ບໍ່ໄດ້. ຮະ? ແຕ່ເກີດມາບໍ່ເຄີຍໄດ້ທຶນສຶກສາ. ໂອ້ ໂຕບໍ່ໄດ້ຮຽນໃນໂຮງຮຽນ ໂຕກໍຮຽນນຳດິນນຳດອນມາເດ້ເນາະພໍ່ເນາະ. ເຮົາກໍຊິຍາກຫຍັງ ຮຽນປູກຜັກປູກຫຍ້າໄປ ກໍມັນກໍຕ້ອງໃຊ້ທຶນຄືກັນເນາະພໍ່ເນາະ. ໂດຍ ໂຕນີ້ດີລື່ນເນາະພໍ່ເນາະ. ຮຽນພາກປະຕິບັດນີ້ດີລື່ນຫຼາຍໆເທົ່າ ເພາະວ່າຫຍັງ ເຮົາເຮັດເອງ ທຳເອງ. ເອົາແມ່ ບາງຄົນໄປຮຽນປຶ້ມນຳ ສ ນີ້ ແລ້ວມາລົງນີ້ ລົງຕົວຈິງນີ້ເຮັດບໍ່ໄດ້ເປັນເດ້ພໍ່ເອີຍ. ເຂົາເຈົ້າເຮັດບໍ່ໄດ້ເປັນເດ້. ທິດສະດີນີ້ມັນບໍ່ໄດ້ພໍມຶນເດ້ພີ່ນ້ອງເອີຍ. ອ່ານໄດ້ຂຽນອອກຢູ່ ແຕ່ວ່າໃຫ້ລົງມືເຮັດ ເຮັດບໍ່ເປັນ. ບໍ່ຄືຄົນເຮັດເດ້. ກົງມີນີ້ບໍ່ໄດ້ຮຽນຈັກບາດກໍເຮັດເປັນ. ຕາກແດດ. ອ້າວ ຮຽນກະເສດມັນກໍຕ້ອງຕາກແດດຄືກັນ. ຂ້ອຍບໍ່ເປັນ. ຕອນນັ້ນວາລີຖາມຂ້ອຍ 23 ບວກເທົ່າໃດ ບວກ 14 ຢູ່. ໄປແມ່ ເອົາເຂົ້າໄປ ໄປແມ່ ຍໍໄປ ໄປລູກໄປ ຍໍໄປ ຍໍໄປ. ເອົາຕິບເຂົ້າໄປໃຫ້ທັງທຸກພໍ່ທຸກແມ່ພຸ້ນ. ຫຍັບມາອີກ ຫຍັບມາອີກໜ້ອຍໜຶ່ງ. ນັ້ນແຫຼະ ນັ້ນແຫຼະ ນັ້ນແຫຼະ. ເບິ່ງ ຕັ້ງພີ້. ເອົາ ໂອ້ຍ ມອບ ມອບຕໍ່ໜ້າພໍ່ຊ້ຳບາດທີ ມອບໃຫ້ປັບນີ້ກໍປິດກ້ອງນີ້ ພໍ່ກໍເອົາໄປເຕີມນ້ຳມັນນັ້ນແຫຼະນີ້ນະ. ເຈົ້າວ່າ ບໍ່ຊັ້ນກໍ ເຈົ້າວ່າຊິເອົາໄປຂໍເມຍບໍ່ຈັກອີ່ຫຼີບາດນີ້ບໍ່? ພໍ່ບໍ່ເຄີຍຂໍເງິນຂ້ອຍ. ພໍ່ບໍ່ເຄີຍຂໍບໍ່ເງິນລູກອະ? ບໍ່. ໄປ ຍັງຕິດຫົວນີ້. ໂອ້ຍເນາະ ສ່ຳລູກສາວຜູ້ໜຶ່ງພີ່ນ້ອງເອີຍນະ. ແມ່ນ. ອັນນີ້ເປັນເງິນທາງຜູ້ລຸງໃຫຍ່ໃຈດີເດີລູກຫຼານເດີ. ເພິ່ນມາໃຫ້ລຸງເປັນສະພານບຸນມອບໃຫ້ອີ່ຫຼ້າ ໄວ້ເປັນທຶນການສຶກສາ. ໄປຮຽນ ມ. ແລ້ວ ຕັ້ງໃຈເອົາແລ້ວບາດນີ້ນະ ຕັ້ງໃຈຮ່ຳໃຈຮຽນເອົາແລ້ວ ແນວໃດເຮົາຈະສະດວກສະບາຍໃນພາຍພາກໜ້າໄປ. ມັນບໍ່ມີໃຜມາບອກມາສອນເຮົາໄດ້. ເວລາໂຕໄປພໍ້ບ້ານນັ້ນບ້ານນີ້ ເຂົາຂຽນອ່ານໜັງສືບໍ່ອອກນີ້ ຂະມັງເດ້ເຮີ້ຍ. ເຂົາຂຽນມາບ້ານກະລັບ ໂຕກໍບໍ່ຮູ້ບ້ານກະລັບຢູ່ໃສວະ. ເອົາໄປເອົາມາປາຍບ້ານກໍບໍ່ຮູ້. ປາຍບ້ານ ເອົາແທ້ເດ້ເນາະພໍ່ເນາະ. ແມ່ນເນາະ. ມັນຖາມໃຜບໍ່ໄດ້ເດ້ ມັນບໍ່ຄືຄົນເດ້. ຄຳຖາມເຮົາຖາມເອົາໃຄແດ່ ຖາມໜັງສືນີ້ ຖາມເຈົ້າຊື່ຫຍັງ ຊື່ຫຍັງ ເຂົາບໍ່ໄດ້ບອກເຈົ້າໃດ. ມີແຕ່ເຈົ້າໃນສະໝອງເຈົ້າອ່ານເອງຂຽນເອງເຈົ້າ. ກໍມີແຕ່ວ່າໄປໂຮງຮ່ຳໂຮງຮຽນກໍຕັ້ງໃຈເອົາ ເຮົາບໍ່ໄດ້ໄປຫຼິ້ນເດ້. ມັນວິດໄວນີ້ຂຶ້ນໄປແລ້ວກໍຮອດໄວທຸກໄວຍາກແລ້ວບັດນີ້. ເອົ້າເນາະພໍ່ເນາະ. ສ່ຳນີ້ຍັງໄວສະບາຍຢູ່ເດ້ ສ່ຳນີ້ເນາະພໍ່ເນາະ. ຮະ? ມື້ນີ້ມາໄວໜ້ອຍໜຶ່ງ. ພໍ່ໄກ່ ແມ່ໄກ່ມາບໍ່ຈ້ະ? ບໍ່ຮູ້ຈັກນະ ແມ່ໄກ່ ກໍພຽງຖ່າຍຄລິບ. ເອົ້າ ມາຫຼືບໍ່ມາ? ມາບໍ່? ອ້າຍກຳລັງວ່າຊິມອບເງິນພຸ້ນນະ ມາບໍ່ຈັກນີ້. ບໍ່ມາ. ບໍ່ມາ. ມາ. ມາ. ນະ ມາ. ໃສ? ມາ. ບໍ່ມາ. ມື້ອື່ນຄັນຊິມາ. ໃສນະ ບໍ່ມາບໍ່ນະ? ຄືເກົ່າ. ເອົ້າ ອີບາບແຕ່ເຖົ້າແກ່ໄປນຳນີ້ແຫຼະ ໄປຕະຫຼອດນີ້ເນາະ ອ້າຍເນາະ. ສະບາຍດີເດີອ້າຍເດີ. ໂດຍ. ມື້ອື່ນເຂົາກັບ ມື້ອື່ນ. ເອົາມື້ອື່ນຕິ. ເອົາມື້ອື່ນ. ໂອ້ຍ ມາຢູ່ ມາມື້ອື່ນ ມາມື້ອື່ນ. ມື້ນີ້ຍັງເຂົານອນ ມື້ນີ້ນອນ ນອນຫຼິ້ນ. ລຸ້ນລັບພໍ່ແສງໄປຊິບໍ່ມາແລ້ວຫວາເນາະ. ໄປເສຍເງິນບໍ່ຈັ່ງມານະ? ເສຍ 2 ລ້ານຈັ່ງຍອມມາ. ທຳແຕ່ງໃໝ່. ທຳແຕ່ງໃໝ່. ໂດຍ. ເນາະ. ຄັນບໍ່ເສຍກໍບໍ່ເປັນ ປີ້ງປາໃຫຍ່ເດ້. ໂດຍ ພໍ່ຢູ່ເຮືອນເອື້ອຍລາວຫັ້ນ ກໍເລີຍຊື້ມາຝາກທາງພໍ່ທາງແມ່ລາວກ່ອນຫວາ. ໄປແມ່ ຂຶ້ນແມ່ ຂຶ້ນແມ່. ໄປເຮັດຄລິບເຮັດວຽກກ່ອນເດີ. ໄປແມ່ຈ້າ ແມ່ຈ້າ ແມ່. ມາແມ່ ມາແມ່. ໂດຍ ໂດຍ ເອົາພໍ່ ເອົາລົດແມ່ ເອົາລົດ ເຮົາກິນນີ້ແລ້ວກໍມາ. ກິນນຳກັນນີ້ ກິນນຳກັນເລີຍ. ໂອ້ ເມຍມາບັດນີ້ເນາະ. ກິນນຳກັນມ່ວນລູກເອີຍ. ມາມື້ອື່ນ ມາມື້ອື່ນ. ໂດຍ ໂດຍ ເອົາ ດີໃຈແລ້ວ ດີໃຈ. ເອີ ມານັ່ງໃກ້ກັນດີກວ່າ ເຂົ້າໃໝ່ປາມັນນະ. ເອີ ກິນເຂົ້າກັນ ກິນນຳກັນ. ກິນນຳກັນເດີ. ເນາະ. ກິນເຂົ້າ ກິນເຂົ້າເນາະ. ໂຕລຽງ ປາ. ຊື້ມາໂຕລະ 70 ພັນນະ. ໂດຍ. ເກັດມັນອອກແລ້ວເນາະ. ເພິ່ນເອົາເກັດມັນອອກແລ້ວເພິ່ນປີ້ງ. ຮະ ຮູ້ແລ້ວເນາະ. ຮູ້ແລ້ວ. ເອີ ໂອ້ ລາວ ໃສ່ ເນາະ. ລຽງ ມາພີ້ລູກຫຼານ ມາພີ້ ມາພີ້ ມາເຮົາເນາະ ວຽກຂອງฉัນແລ້ວລູກຫຼານ. ໂອ້ ພີ່ນ້ອງເອີຍ. ໂອ້. ມາພີ່ນ້ອງເອີຍ ຢ້ານຫຼານເສຍເວລາໄປກິນເຂົ້າ ມີແຕ່ວ່າຊິມອບໃຫ້ເງິນໃຫ້ກ່ອນ. ໄມ້ກໍບໍ່ມີມື້ນີ້ ເອົາລູກຫຼານ 2 ລ້ານກັບ 5 ແສນເດີລູກເດີ. ອັນນີ້ 5 ແສນນີ້ນະ ດຽວ ເອົາ ລຸງນີ້ກະຕະຫຼົກແລ້ວເນາະ ລຸງນີ້ເນາະ ຈັກເອົາຊິເອົາແນວໃດເນາະ. ອ່ະ ມີແຕ່ວ່າຝາກໃຫ້ອີ່ຫຼ້າ ຂອບບຸນຂອບຄຸນທາງຜູ້ລຸງໃຫຍ່ໃຈດີເພິ່ນ ເພິ່ນເອົາເງິນການສຶກສາມາໃຫ້ເນາະ. ຄົນດຽວກັນແຫຼະກັບຊື້ໂທລະສັບໃຫ້ແຕ່ງກິນ ກັບມັນວ່າເອົາເງິນໃຫ້ທາງນ້ອງໃຈດີມື້ວານນີ້ ແລ້ວກໍໃຫ້ອີ່ຫຼ້ານຳ ຊ່ອຍເຮັດຄອກໝູຄອກຫຍັງໃຫ້ພວກນີ້ຫັ້ນແຫຼະ. ທາງຜູ້ລຸງເພິ່ນຢາກໃຫ້ເກັບໄວ້ເປັນສ່ວນໂຕ ເກັບໄວ້ໄປຊື້ນ້ຳມົກນ້ຳມັນ ຊື້ແນວຢູ່ແນວກິນໃນໂຮງຮຽນນະລູກເດີ. ອັນນີ້ເພິ່ນບໍ່ໄດ້ໃຫ້ໄປຊື້ແນວອື່ນ ຮຽນພໍໄດ້ໄປຊ້ອມປາກໝູ່ເນາະ ລູກຫຼານເນາະ. ອ່ະ ມີແຕ່ວ່າຂອບຄຸນ ຂອບຄຸນທາງຜູ້ລຸງເພິ່ນກ່ອນລູກຫຼານເນາະ. ທີ່ສົ່ງເງິນການສຶກສາມາໃຫ້ລູກຫຼານ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າມີ ຄວາມໄຂ້ຢ່າມີ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຢູ່ດີມີແຮງ ຂໍໃຫ້ຄອບຄົວມີແຕ່ຄວາມສຸກຄວາມຈະເລີນ ນອນຫຼັບຂໍໃຫ້ໄດ້ເງິນ ເອົາ ລຸງກໍຂໍອະນຸຍາດເປັນຕົວແທນຂອບຄຸນຂອບຄຸນເນາະ ທີ່ຮັກທີ່ແພງ ມີຄວາມເມດຕາຕໍ່ລູກຕໍ່ຫຼານ ຂໍໃຫ້ອ້າຍລ່ຳລວຍ ທ່ານໃດກໍຂໍໃຫ້ສຸຂະພາບພະນາໄມແຂງແຮງ ຈະເລີນຈະເລີນຍິ່ງໆຂຶ້ນໄປ. ທີ່ສຳຄັນກໍຂໍໃຫ້ຄອບຄົວເຮືອນຊານອ້າຍມີແຕ່ຄວາມຢູ່ເຢັນເປັນສຸກເດີ. ຂໍໃຫ້ປະສົບຄວາມສຳເລັດທຸກສິ່ງຢ່າງ. ໂດຍ ເອົ້າ ທາງນີ້ເພິ່ນກຳລັງຊິຈ່າຍຢູ່ ເພິ່ນວ່າ ຈ່າຍເລີຍ. ແຊບຢູ່ບໍ່ຕູ້ແມ່? ແຊບ ໝົດຕົວນັ້ນແລ້ວເວີຍ. ໂດຍ ອ່ະ ຫຼ້າບໍ່ກິນບໍ່ນະ? ເອົາ ໂອເຄເດີ ເດີ ສະບາຍດີເດີ ເບິດສູ່ຜູ້ສູ່ຄົນເດີ. ໂດຍ ເອົາ ໂດຍ ໄປແລ້ວພີ່ນ້ອງເອີຍ ເພາະວ່າມື້ນີ້ຈະເຂົ້າມາຫາທັງຫຼານ ມາມອບເງິນມອບທອງໃຫ້ເລື່ອງອັນນີ້ແຫຼະ ແລ້ວກະເຮັດອັນວ່າຄອກໝູເປັນມື້ອື່ນວ່າຊັ້ນວ່າ. ຂອບຄຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຂອບມຸກຂອບໃຈອ້າຍເພິ່ນຫຼາຍໆເດີ. ໄປແລ້ວເນາະ.